ສະບາຍດີພີ່ນ້ອງ ລົງໄປຫຼິ້ນນະດ່ານພີ່ນ້ອງເອີຍ. ນີ້ ເບິ່ງພາບ ເພິ່ນກຳລັງສ້ອມແປງທາງພີ່ນ້ອງ. ປີ 2026 ນີ້ໃກ້ຈະສຳເລັດພີ່ນ້ອງ. ນີ້ແຫຼະ ອັນນີ້ກຳລັງບຸກເບີກພີ່ນ້ອງເດີ ຄູນດິນອີກນີ້ພີ່ນ້ອງ ຖົມດິນພ້ອມ. ການພັດທະນາເມືອງນາກາຍເຮົາກໍໄປຫຼາຍເຕີບເດ້ພີ່ນ້ອງເອີຍ. ມີລົດດາມ ມີຂົນດິນພີ່ນ້ອງ. ໄປ ຊິເກັບພາບໃຫ້ພີ່ນ້ອງໄດ້ເບິ່ງວ່າທາງລົງນາດ່ານມັນທຸກຍາກສ່ຳໃດພີ່ນ້ອງ ເບິ່ງເອົາ ຕິດຕາມໄປນຳກັນ. ທາງໄປກອງລໍ ທາງໄປກອງລໍເດີພີ່ນ້ອງເດີ. ປ່າໄມ້ງາມໆ ພີ່ນ້ອງ. ອໍ ໜ້າດິນເພິ່ນຈົກກັນຫຼາຍເຕີບພີ່ນ້ອງ. ຄວາມເລິກໄລຍະຢູ່ປະມານ 6 ແມັດ 5 ແມັດພີ່ນ້ອງ. ມີສວນມັນຕົ້ນພີ່ນ້ອງເອີຍ ຕາມແຄມທາງ. ໂອ້ ຕາຍແລ້ວ ນ້ຳເດ້ ກໍວ່າລະ. ຢາກໄກບໍ່ພູອ່ອງນາງນີ້? ວິດແລ້ວ ວິດແລ້ວວະ? ໂອ້ ຍອດຫ້ວຍຊາຍ. ກາຍພູອ່ອງນາງພີ່ນ້ອງ. ມີຢູ່ສີ່ຫ້າຄົນພີ່ນ້ອງໄປນີ້ ປະທານເພິ່ນ. ນີ້ແຫຼະສວນມັນຕົ້ນເຂົາກະ ໂອ້ ງາມພີ່ນ້ອງ. ເກັບວິວຕາມແຄມທາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ມີສວນມັນຕົ້ນ ສວນຢາງພາລາກໍມີບໍ່ຢູ່ນີ້ເນາະ? ຫ້ວຍຊາຍ ຫ້ວຍຊາຍ ຂອງໄທ. ເອີຍ ມີປ້າຍພີ່ນ້ອງ ລະວັງອັນຕະລາຍ. ຂີ້ຝຸ່ນເຍອະພີ່ນ້ອງເອີຍ ຕາຍ ຂີ້ຝຸ່ນຫຼາຍ. ອັນຕະລາຍ. ໂອ້ ທາງພຸ້ນກຳລັງໄຖບຸກເບີກພີ່ນ້ອງ ບຸກເບີກສວນມັນຕົ້ນ. ໂອ້ ມີງົວພ້ອມຢູ່ນີ້. ຂີ້ຝຸ່ນເຂົ້າປາກໄປພ້ອມພີ່ນ້ອງ. ອໍ ວິວງາມພີ່ນ້ອງເອີຍ. ພຸ້ນ ກຳລັງບຸກເບີກໄຖພີ່ນ້ອງ. ກ້ອງສະອາດກໍບໍ່ສະອາດເດີພີ່ນ້ອງເດີ ເພາະວ່າຂີ້ຝຸ່ນຫຼາຍ. ອໍ ມີສວນກ້ວຍ ມີຫຍັງຄົບພີ່ນ້ອງ. ໄປເບິ່ງສາວນາດ່ານພີ່ນ້ອງເອີຍ ພາເຮຍເພິ່ນໄປນີ້. ກໍຮອດນາດ່ານນີ້ຊິເປັນໝູພັນພີ່ນ້ອງ ແດງເລີຍພີ່ນ້ອງເອີຍ. ເພາະວ່າທາງເສັ້ນນີ້ມັນ ເພິ່ນກຳລັງບຸກເບີກເຮັດໃໝ່ພີ່ນ້ອງ ກຽມຈະປູທາງ ໃນລະຫວ່າງປີ 2026 ຫາ 2027 ສົງໄສຈະສຳເລັດພີ່ນ້ອງ. ພຸ້ນລະ ຖ້າວ່າເສັ້ນທາງນີ້ສຳເລັດກະສະດວກພີ່ນ້ອງ ການສັນຈອນໄປມາກະລະຫວ່າງຫົວພູກັບເຂດນາຫ້າງນາຕານກະງ່າຍ. ໂອ້ ໂອ້ໂຫ ເກັບພາບໄປຍາວໆເລີຍພີ່ນ້ອງເອີຍ ໃຫ້ພີ່ນ້ອງໄດ້ເບິ່ງທຳມະຊາດແບບບ້ານນອກ. ມີກົກໄມ້ ໂອ້ ສວຍງາມພີ່ນ້ອງ. ຖ້າຜູ້ໃດຢາກມາຫຼິ້ນຖ້ຳກອງລໍປີໜ້າພີ່ນ້ອງ ທາງຢາງໃກ້ສຳເລັດ ມາໄດ້ເດີ. ງ່າຍກັບການສັນຈອນໄປມາອີກ ຖ້າທາງຢາງສຳເລັດແລ້ວ. ນີ້ ໄປເບິ່ງຂີ້ຝຸ່ນທາງຫຼັງພີ່ນ້ອງ. ໂອ້ ໂອ້ ສະເພີນຫຼາຍພີ່ນ້ອງເອີຍ ກ້ອງມົວເບິດ ຕາຍ. ເສົາໄຟກໍຍັງແດງພີ່ນ້ອງ ຢ່າເວົ້າແຕ່ຄົນ ມີຕົ້ນໄຮອີກຢູ່ນີ້ ຕົ້ນໄຮໃຫຍ່ລຳໜຶ່ງພີ່ນ້ອງຢູ່ນີ້. ໂອ້ ເພິ່ນໄຖບຸກເບີກໝົດແລ້ວເດ້ພີ່ນ້ອງເອີຍ ກຽມຈະກຳລັງມີການປູກຝັງມັນຕົ້ນ ຖ້າຄົນໄທເພິ່ນເອີ້ນມັນສຳປະຫຼັງພີ່ນ້ອງ. ຄົນລາວເດ້ ຄົນລາວເຂົາເອີ້ນມັນຕົ້ນ. ໂອ້ ພຸ້ນ ວິວງາມ ງາມພີ່ນ້ອງ. ຖ້າຜູ້ໃດມັກສາວທາງໜ້າດ້ານ ເບິ່ງເອົາພີ່ນ້ອງ ເສັ້ນທາງນີ້ ສູ້ໄຫວຈຶ່ງເອົາເດີພີ່ນ້ອງເດີ. ພຸ້ນ ອໍ ໂຕ ສະເພີນຫຼາຍພີ່ນ້ອງ. ໂອ້ ແລ່ນລົດໂພດ. ທາງຫຼັງເປັນໝູ່ພັນໝູ່ຕົ້ນລະນີ້ ນີ້ເຮຍເພິ່ນ ຂີ້ຝຸ່ນເຂົ້າຕາເບິດລະ ທາງແຄມຕາກໍແດງໆແລ້ວພີ່ນ້ອງ. ຕາຍທຸກ. ເປັນແນວໃດອ້າຍ ໄດ້ໄປນາດານນີ້ ດີໃຈຢູ່ບໍ່? ຕອບໄດ້ໄໝ ດີໃຈຢູ່ບໍ່? ດີໃຈ ຂີ້ຝຸ່ນຫຼາຍ. ຊຸບເປີຮ້ອຍ ຊຸບເປີຮ້ອຍເດີພີ່ນ້ອງເດີ.